ຊົນນະບົດຫວຽດນາມ. ເບິ່ງ ຊິຫາຈີບຜູ້ສາວຫວຽດນີ້ຕິດບໍ່? ຈີບຕິດບໍ່? ເກືອເປັດ ເກືອໄກ່ ເກືອໝູກໍໄດ້ນີ້ທຸກຄົນເອີຍ. Đung nào nó? ໂອ້ ອັນນີ້ເປັນບ່ອນທີ່ເຂົາເຈົ້າເກີດລູກວ່າຊັ້ນຊະ. ກິນໝົດແລ້ວ ໄດ້ອີ່ຫຍັງແຫຼະຂອງກິນນະ. ອັນນີ້ຄິດວ່າເພິ່ນກິນມັນບໍ່ແມ່ນ. ນີ້ເຮືອນນ້າບ່າວເດີ ອັນນີ້ນະ ນ້າບ່າວເຮົາເອງເນາະ. ສະບາຍດີນ້າບ່າວ ເນົາອັດຕະໜວະ. ເອົ້າ ສະບາຍດີທຸກຄົນ ສະບາຍດີເດີ. ຕອນນີ້ຄົມຢູ່ທີ່ຊົນນະບົດຫວຽດນາມ ໃນໝູ່ບ້ານຕະລຸງກາງ ຈະພາທຸກຄົນຈະໄປເບິ່ງຮັບຊົມວິຖີຊີວິດຊາວຫວຽດນາມຢູ່ທີ່ນີ້. ໄປ ເປັນຈັ່ງໃດ ໄປນຳກັນ. ທຳມະຊາດນີ້ທຸກຄົນເອີຍ ສຸດຍອດ. ບ້ານນີ້ນີ້ຄົມຊອບຄືທຳມະຊາດນີ້ແຫຼະເນາະ. ອັນອື່ນນີ້ກໍທຳມະດາ ແຕ່ວ່າກວ້າງເຕີບນີ້. ເບິ່ງບ່ອນທີ່ປູກຜັກປູກຫຍ້າກໍໄດ້ ນີ້ບ່ອນເຮັດນາກໍໄດ້ເດ້ ກວ້າງ ທຳມະຊາດນີ້. ໂອ້ໂຫ ບ້ານເພິ່ນນີ້ບໍ່ໄດ້ຕັດໄມ້ທຳລາຍປ່າ ເພິ່ນຊິຈົ່ງໄມ້ນີ້ເພື່ອໃຫ້ມັນຮົ່ມແດ່. ແຕ່ວ່າຍາມນີ້ຊິເປັນຍາມເດືອນ 1 ເດືອນ 2 ມັນກໍຊິເລີ່ມເຂົ້າສູ່ລະດູໃບໄມ້ປົ່ງເດ້ເນາະ. ນີ້ລະທຸກຄົນ ບ້ານເຮືອນເຂົາເຈົ້າ. ໂອ້ໂຫ ເຮົາຊິໄດ້ເຫັນວິຖີຊີວິດ ຫຼືວ່າເຮືອນຊານບ້ານຊ່ອງຊົນເຜົ່າກະໂດໃນໝູ່ບ້ານຕະລຸງກາງນະ. ໂອ້ໂຫ ທີ່ອ້ອມຮອບດ້ວຍພູເຂົາ ທາງນັ້ນຄືຂ້າມນ້ຳເຊ. ຕອນທີ່ເຮົາເປີດຄລິບໃຫ້ທຸກຄົນໄດ້ຮັບຊົມເນາະ ເຮົາກໍຂຶ້ນມາພີ້ໜ້ອຍໜຶ່ງ. ໂອ້ ອັນນີ້ເຮືອນໃຫຍ່ຕ້ອນຮັບແຂກຄົນ. ບ້ານເຂົາເຈົ້ານີ້ ຊ່ວງນີ້ ຫຼືວ່າເວລານີ້ ບໍ່ມີໃຜຢູ່ທຸກຄົນ ເພາະວ່າໄປວຽກເບິດນະ ໄປໄຮ່ໄປສວນນະທຸກຄົນເອີຍ. ໝູ່ບ້ານເພິ່ນນີ້ບໍ່ໄດ້ມີວັດວາອາຮາມຄືບ້ານອື່ນ. ໝູ່ບ້ານເພິ່ນນີ້ທັງໝົດໃນບ້ານນີ້ນັບຖືຮີດຄອງຍາຍໍພໍ່ແມ່ຜີບັນພະບຸລຸດ ຕັ້ງແຕ່ປູ່ຍ່າຕາຍາຍເພິ່ນນະທຸກຄົນ. ແລະກໍໝູ່ບ້ານເພິ່ນນີ້ມີໄຟຟ້າເປັນທີ່ຮຽບຮ້ອຍໃນການຊອກໃນການໃຊ້. ແຕ່ວ່າຖາມວ່າມີສັນຍານໂທລະສັບບໍ່? ບໍ່ມີເດີ ມິດຈີລີທຸກຄົນ ບໍ່ໄດ້ມີສັນຍານ. ແຕ່ວ່າເຂົາເຈົ້າຢູ່ແບບລຽບງ່າຍເນາະ ຢູ່ແບບງຽບສະຫງົບ ຢູ່ກັບແຄມທາງດຳເລີຍ. ບ່າວຄຸຍຄົນມັກເລາະ ເປັນນ້ອງຊາຍຄົມຊົນເຜົ່າກະໂດ ໜ້າຕາຢາກຄ້າຍຄືກັນນີ້. ເອົາ ຝາກຕິດຕາມຊ່ອງເພິ່ນເດີ ນີ້ຊິຂຶ້ນເທິງໜ້າຈໍເດີທຸກຄົນເດີ. ເອົາ ໃຫ້ກຳລັງໃຈນ້ອງເພິ່ນແດ່ເນາະ ເພິ່ນກໍມັກຖ່າຍທອດວິຖີຊີວິດຊາວບ້ານ ບາງຄລິບກໍຊິເຂົ້າປ່າ. ໂອ້ຍ ເຮືອນເຂົາເຈົ້າສະໄຕດຽວກັນໝົດເນາະບ່າວເນາະ. ແມ່ນໆ ນີ້ ໂອ້ໂຫ ສະບາຍດີ ສະບາຍດີ. ໂອ້ ມາເບິ່ງຢູ່ຕະບໍ່? ໂອ້ຍ ແກງລະໂລໂລ. ເອົາ ເພາະວ່າເດັກນ້ອຍປາເປື່ອຍທຸກຄົນເອີຍ. ເອົາ ປິ່ນກ້ອງຈັ່ງຊີ້ແດ່ ເປັນລຸງເນົາເນາະ ລຸງລອມຖາມ. ອໍ ເຮືອນນ້າບ່າວເຮົາເອງ. ເພິ່ນຢູ່ບໍ່? ໂຢລອັນ ອັນປູເປາະ ນີ້ ຈົນລືມວ່າເຮືອນນ້າບ່າວເຮົາ. ແທ້ຈິງອັນນີ້ເປັນນ້າບ່າວຄົມເຜົ່າກະໂດເດີ. ເອົາ ເຂົ້າໄປເບິ່ງກ່ອນ. ສະບາຍດີນ້າບ່າວ ເນົາອັດຕະໜວະ. ວ່າ ສະບາຍດີອາມາ ຕະໝໍກຸ ຕະຊູ. ໂອ້ ອັນນີ້ເປັນພີ່ນ້ອງຂອງຄົມເຜົ່າກະໂດເດີທຸກຄົນເດີ. ເປັນນ້າບ່າວນ້າສາວ ເຮືອນນ້າບ່າວນະ ນ້າບ່າວທາງຍ່າ ທາງປູ່ທາງຍ່າ. ເດືອຍມາເລີຍ ເອີຍ ນີ້ ບ່ອນຢູ່ຄົວກິນ ເຊນະອັດອາມາຕະເນາະ. ກິ ມາໄກຕະໝົດ ເກືອບໝົດ ກິ ລຸງໄງ ເກືອບໝົດໂດ. ອໍ ເກ ທັນຕະດຸງເນາະ ເກ ເຊນະຕະເບລືອັດເລືເບ ກິນບານະ ບານະ. ເຮົາຖາມວ່າຢູ່ເຮືອນນີ້ຢູ່ຈັກຄົນ ຫຼືວ່າຢູ່ແຕ່ສອງຄົນ? ນີ້ແຫຼະເຮືອນເພິ່ນທຸກຄົນເອີຍ. ແລ້ວກະກຸແລ້ວມາຕະເນາະ ມາຕະເນາະ. ນ້າບ່າວເພິ່ນກໍນອນຢູ່ນີ້ ໃຊ້ຊີວິດຢູ່ນີ້ ແຕ່ວ່ານ້າບ່າວເພິ່ນເປັນນາຍຊ່າງອີກ. ອີໝໍ ດຸງອາບໍ່ອນເທາະໄມເກ ເພິ່ນເປັນນາຍຊ່າງເຮັດເຮືອນໄດ໋ທຸກຄົນໄດ໋. ເອົາມາຕັດໂດຍຈາມາຕັດ ໄດ້ອີ່ຫຍັງແຫຼະຂອງກິນນະ. ອັນນີ້ຄິດວ່າເພິ່ນກິນມັນບໍ່ແມ່ນ. ນີ້ເຮືອນນ້າບ່າວເດີ ອັນນີ້ນະ ນ້າບ່າວເຮົາເອງເນາະ ເລືອດເນື້ອເຊື້ອດຽວເອງນະທີນີ້. ໂອ້ໂຫ ເອົາ ເຊ ເຊ ບ່າວຕະບົນຊະຣອກມັນເນາະ. ເຮົາຖາມວ່າ ໄດ້ເຂົ້າປີນີ້ເຮັດໄຮ່ນີ້ໄດ້ຈັກເປົາຈັກສອບ? ເພິ່ນວ່າໄດ້ແຕ່ສາມສອບ. ອໍ ສ່ວນຫຼາຍກໍໄປຮັບຈ້າງ. ເພິ່ນວ່າສ່ວນຫຼາຍນີ້ໄປຮັບຈ້າງ ໄດ້ແຕ່ເຂົ້າສອງສາມສອບ ເພິ່ນວ່າ. ໂອ້ຍ ເປັນໃຈຕົ້ນ ເລີ ເລີ ເນາະ. ອັນນີ້ກໍຄືນ້າບ່າວ ເອົາ ເປັນພີ່ນ້ອງກັນອີ່ຫຼີເດ້ ຄີງໆ ໄດ້ທຸກຄົນເດ້ເນາະ. ນີ້ບໍ່ແມ່ນເຮືອນຜູ້ອື່ນເນາະ ແຕ່ວ່ານ້ຳບ້ານເພິ່ນນີ້ສະດວກສະບາຍ ທີ່ຄົມຊອບຄົມມັກ. ນີ້ ນ້ຳໄຫຼໃສສວຍ ໃສສວຍທຸກຄົນເອີຍ. ນີ້ໆ ໂອ້ໂຫ ນ້ຳນີ້ບໍ່ເຄີຍແຫ້ງນະ. ຖ້າວ່ານ້ຳນີ້ແຫ້ງ ເພິ່ນກໍຊິໄປນ້ຳເຊ ນີ້ເຊໂປນໃກ້ໆ ຢູ່ອ້ອມຮອບທຳມະຊາດ ບ່ອນທີ່ຄົມເປີດຄລິບ. ດຸງເນົາເນາະ. ໂອ້ ອັນນີ້ເປັນບ່ອນທີ່ເຂົາເຈົ້າເກີດລູກວ່າຊັ້ນຊະ. ກິມເອົາເລໂປເກີນຫົງມາ. ຕາມວັດທະນະທຳຂອງເຜົ່າກະໂດກໍຄື ຖ້າມີລູກໃພ້ນະ ຫຼືວ່າລູກສາວທີ່ຢູ່ນຳພໍ່ນຳແມ່ທີ່ມີສ້າງຄອບຄົວແລ້ວ ຫຼືວ່າເພິ່ນມີລູກໃພ້ ແຕ່ວ່າເກີດລູກ ໄປເກີດໂຮງໝໍປຶບ ແລ້ວກໍມາຢູ່ເຮືອນແນວນີ້ນະ ຢູ່ຕ່າງຫາກ ຕາມຮີດຄອງປະເພນີເພິ່ນ ຫຼືວ່າເພິ່ນຊິຢູ່ໄຟກ່ອນ ຢູ່ຕາໄຟກ່ອນວ່າ ຕາມແພດໝໍເພິ່ນກໍຫ້າມບໍ່ໃຫ້ຢູ່ໄຟໄດ໋ ແຕ່ວ່າຕາມປະເພນີຂອງເພິ່ນ ເພິ່ນບອກວ່າບໍ່ ຕ້ອງໄດ້ຢູ່ແບບນີ້ປະມານອາທິດໜຶ່ງ ຫຼືວ່າເປັນເດືອນກໍວ່າກັນໄປ. ປະມານນີ້ແຫຼະ. ໂອ້ ຍອມນະບ່າວເພິ່ນເດ້ ເຮືອນນັ້ນນະ ເພິ່ນເປັນນາຍຊ່າງແທ້ໆ ຫຍັງເຮືອນແນວນີ້ນະ. ໂອ້ ເນາະ ເອົາ ເອົາ ຊິເລາະກ່ອນ ເລາະກ່ອນ. ຂຶ້ນຂ້າງເທິງນີ້ ຫຼັງຈາກທີ່ເຮົາໄດ້ຮັບຊົມອີກ ອັນນ່າ ຂ້າງໜຶ່ງ ເຮົາກໍໄດ້ຂຶ້ນມາທາງເທິງແດ່ຈັກໜ່ອຍທຸກຄົນເອີຍ. ມາເບິ່ງວິຖີຊີວິດຊາວບ້ານເພິ່ນເນາະ. ຄືວ່າແຫຼະທຸກຄົນ ຍາມນີ້ກໍຍາມເພິ່ນໄດ້ໄປໄຮ່ໄປສວນໄປນາ ກໍບໍ່ຄ່ອຍມີຄົນປານໃດ ເຮົາຊິໄດ້ພົບພໍ້ນະ ກໍມີແຕ່ພົບພາບບັນຍາກາດຝາກຕ້ອນໃຫ້ທຸກຄົນໄດ້ຮັບໄດ້ຊົມເນາະ. ຕາມເບິ່ງບ້ານເພິ່ນນີ້ກະບໍ່ໄດ້ຕຳເຂົ້າແລ້ວ ມີແຕ່ຖ້າມີເມັດເຂົ້າອີ່ຫຍັງເພິ່ນກໍເອົາໄປສີ ມີໂຮງສີ ມີໄຟຟອກໄຟຟ້າ ແຕ່ບໍ່ມີສັນຍານອິນເຕີເນັດ ຄືເວົ້າແຫຼະທຸກຄົນເອີຍ. ເອົາ ເສັ້ນທາງຕົວນັ້ນເປັນເສັ້ນທາງດຳໄປເມືອງ ແລ້ວກະແຍກໄປພີ້ທາງໜ້ານີ້ ເບິ່ງນີ້ ໄປເມືອງຫວຽດ. ໂອ້ ກອງຕະລ່າງນີ້ ຖ້າເຮືອນຜູ້ໃດທີ່ມີກອງຕະລ່າງແບບນີ້ ສະແດງວ່າເຂົາເປັນນາຍຊ່າງຕີເຫຼັກຕີພ້າ ຕີມີດຕີອີ່ຫຍັງຫຼາຍຢ່າງແຫຼະ. ນີ້ ສັງເກດໂລດນີ້ ຄືເຮືອນຄົມເຜົ່າກະໂດກໍມີໃນນີ້ ແຕ່ພໍ່ຂອງຄົມນີ້ເປັນນາຍຊ່າງຕີພ້າ. ນີ້ ຖ້າບ້ານໃດທີ່ເຮົາໄປມັນມີໂຕນີ້ເນາະ ຈະເປັນລູກປືນໃຫຍ່ ເພິ່ນເອົາມາໃສ່ຕີມີດຕີພ້າໃນນີ້ນະ. ເອົ້າ ອັນນັ້ນກໍຈະເປັນເປືອກຢາງບົງ ເພິ່ນປະຢູ່ໃນຂຽວໆຫັ້ນ. ໂອ້ໂຫ ປະມານນີ້ເດີທຸກຄົນເດີ ດຽວເຮົາຊິຍ່າງເຂົ້າໄປພຸ້ນ ບ້ານເຂົາເຈົ້າໄກໆ. ໂອ້ໂຫ ມື້ນີ້ກະບັນຍາກາດກະແຈ່ມໃສເລີຍ ທ້ອງຟ້າອາກາດນີ້ສະດວກສະບາຍ. ໂອ້ຍ ເຮືອນຊານບ້ານແປນເພິ່ນກະບາງຄົນຄືວ່າແຫຼະ ຜູ້ທີ່ພໍຢູ່ພໍໃຊ້ ຜູ້ທີ່ບໍ່ມີອາລີອາລໍກະມີ. ຖ້າຍາມເດືອນ 9 ເດືອນ 10 11 12 ຊິມີຝົນຕົກແດ່ຈັກໜ່ອຍ ແລ້ວກະຊິທາງກະເປື້ອນໆແດ່ ອາກາດໜາວ. ຍາມນີ້ນີ້ໄຄແດ່ຈັກໜ່ອຍນະ. ເອົາ ໂອ້ໂຫ ຢູ່ນີ້ຄືລົດຈັກຂອງຊຸມເຮົາປະ ແຕ່ຄົມບໍ່ມີລົດຈັກເດີ. ອັນນີ້ລົດຈັກຂອງນ້ອງຊາຍ ນ້ອງຄຸຍ ຫຼືວ່າບ່າວຄຸຍ ຄົນມັກເລາະ ກະຢືມລົດນ້ອງເຂີຍ ເຕີມຄົນດອຍ. ນີ້ລົດຈັກເພິ່ນ ຢືມໄປຖ່າຍຄລິບ. ແຕ່ບ້ານເພິ່ນໄປຫາບ້ານຄົມເຜົ່າກະໂດກະຫຼັກໜຶ່ງ ສອງສາມຫຼັກ ເອົ້າ ສາມຫຼັກຊະເນາະ ຕ້ອງໄດ້ຂ້າມເຊໄປບ້ານຄົມ ປະມານສາມຫຼັກເດີທຸກຄົນເດີ. ນີ້ເສັ້ນທາງທີ່ໄປເມືອງ. ໂອ້ໂຫ ໂອ້ຍ ເດັກນ້ອຍຂີ່ລົດຖີບເນາະ ເປັນຕາມ່ວນນີ້. ເອົ້າ ບາດນີ້ນະ ນີ້ ຂີ່ລົດຖີບ ໄປ ຫາເລາະທາງນີ້ໄປກ່ອນທຸກຄົນເອີຍ. ໂອ້ໂຫ ເຮືອນເຂົາເຈົ້າກໍປະມານນີ້ ຢູ່ມາລິງກິງກັບມາລັບກັບແກັບ. ອັນນີ້ຄືໝູ່ບ້ານທີ່ໃຊ້ຊີວິດຢ່າງລຽບງ່າຍ ບໍ່ວົນກັບໂລກພາຍນອກ ເຖິງແມ່ນວ່າບ້ານເຂົາເຈົ້າບໍ່ໄດ້ມີສັນຍານອິນເຕີເນັດໃນການຄົ້ນຫາໂລກໂຊຊຽວອີ່ຫຍັງ ແຕ່ວ່າເພິ່ນຢູ່ຢ່າງມີຄວາມສຸກເນາະ. ຄົນທີ່ເປັນຄົນດຸໝັ່ນນີ້ ເບິ່ງຟືນເຂົາເຈົ້ານີ້ເກັບໄວ້ຕ່າງຫາກ ສູງ ສູງຊິເລີຍເດ້. ໂອ້ ພໍ່ເຖົ້າເພິ່ນເຮັດຫຍັງນີ້? ເຂົ້າໄປເບິ່ງພຸ້ນ. ສະບາຍດີ. ໂອ້ ເປັນສວຍ ມາຕະບໍ່? ໂອ້ ເຮົາຖາມວ່າເຮັດຫຍັງນີ້ ເພິ່ນວ່າເຮັດຫ່ານໄກ່. ໂອ້ໂຫ ເນາະ ປະສົມ ປະສົມເລີຍບໍ່? ເລື່ອງອາລັກ ເລື່ອງອາລັກ ປະສົມກັບຮຳເນາະ. ເກືອເປັດ ເກືອໄກ່ ເກືອໝູກໍໄດ້ນີ້ທຸກຄົນເອີຍ. ເນາະ ອາຫານ ຫົວອາຫານບໍ່ ຢູ່ຫ້ອງນັ້ນບໍ່. ອໍ ຫົວອາຫານຍັງບໍ່ໄດ້ເພິ່ນວ່າ. ເອົາໃສ່ໃນນີ້ແທນຫົວອາຫານກໍໄດ້. ມື້ແລງເພິ່ນມາເອົາ. ຕະມາຍັງໄງກໍລອຍ ມາດຸງນົມມັນນະເກີ ມັນນະໄມ. ອໍ ເພິ່ນ ເຮົາຖາມວ່າລູກຫຼານເພິ່ນໄປໃສ ເພິ່ນວ່າຢູ່ໃນເຮືອນຫຼັງນີ້ມີແຕ່ລາວຜູ້ດຽວກັບເມຍ. ງົວໄກ່ບໍ່ ໝູ. ອໍ ລູກຫຼານ ໄກ່ບໍ່ ງາ ຫາໝາບໍ່ ງາ ປະລະ ງາດຸງງົວໄກ່. ໂອ້ ນຶກມັນນະໄມແຕ່ອັດເນາະ. ມັນນະຄືກີອັນຊ່ວຍ. ເພິ່ນວ່າເພິ່ນຢູ່ໃນເຮືອນນີ້ຢູ່ຜູ້ດຽວ ເມຍເພິ່ນເອົາລູກເອົາຫຼານ ແລ້ວກໍນອນເຮືອນ. ກິເຍີຍບິ ຂໍອະໄພ ເຍີຍບິເດົາ ກິມາມັດບິຕະ. ຄືບິມັນນະຄື ໃສ່ບາດໃສ່ຄື ໃສ່ຢູ່ບົນຊ່ວຍ. ແນວນັ້ນບໍ່? ອັນບໍ່ຊິງກິບໍ່ມາໃສ່ຢູ່ຊິງເກຍອະເຈົ້າ. ຂ້ອຍບົນບາດໄປກະໃສ່ຢູ່ຕອນເນາະ ມັນນະໄມ ບາດໄປກະໃສ່. ເອົາແລ້ວ ແນວນີ້ກໍມີວ່າ ເພິ່ນວ່າເມຍເພິ່ນນີ້ໄປຢູ່ເຮືອນລູກຊາຍ ເພາະວ່າລູກໃພ້ເພິ່ນເກີດລູກແລ້ວ ບັດນີ້ເມຍເພິ່ນນີ້ໄປເອົາລູກ ເອົາຫຼານວ່າຊັ້ນຊະ ເບິ່ງແຍງ ແລ້ວບັດນີ້ເພິ່ນຢູ່ຜູ້ດຽວ 3 ເດືອນແລ້ວບັດນີ້ ບໍ່ວົນເລີຍ ນອນຜູ້ດຽວຢູ່ນີ້ນະ. ແມ່ນ ເຮັດຢູ່ຄົວກິນຜູ້ດຽວຢູ່ນີ້ເລີຍນະ. ເບິ່ງຂ້າງໃນໄດ້ບໍ່? ນີ້ ຈະເອ ນີ້ ສ່ວນຫຼາຍເຮືອນຂອງຊົນເຜົ່າກະດໍກໍຊິມີຜ້າປູແນວນີ້ທຸກຄົນ ຈະເປັນໄມ້ພຸງນີ້. ແຕ່ກີ້ນີ້ເຂົາເຈົ້າມຸງອັນນ່າ ຫຍ້າໄດ໋ ແຕ່ວ່າປັດຈຸບັນນີ້ເຂົາຊິໃສ່ສັງກະສີ ແລ້ວກໍໃສ່ອັນກະເບື້ອງ. ເພິ່ນຜູ້ດຽວຢູ່ນີ້ນະ 3 ເດືອນແລ້ວ ເພິ່ນວ່ານະ ບໍ່ຄຸຍ ເພິ່ນວ່າຢູ່ຜູ້ດຽວ 3 ເດືອນ ເມຍເພິ່ນໄປເອົາຫຼານຢູ່ເທິງຫັ້ນ ແລ້ວກໍນອນຕ່າງຫາກ ເພິ່ນຢູ່ຄົວກິນຜູ້ດຽວເລີຍ ຜູ້ດຽວ. ແນວນີ້ກໍມີເຮົາເນາະ. ເອົາ ຊົມວິຖີຊີວິດເພິ່ນຢູ່ລຽບງ່າຍ ມີໜອງສະໜອງປາ ລ້ຽງເປັດລ້ຽງໄກ່ ນີ້ເພິ່ນບໍ່ໄດ້ເຮັດໄຮ່ ບໍ່ໄດ້ເຮັດນາ. ນີ້ ເພິ່ນຢູ່ຜູ້ດຽວໃນເຮືອນນີ້ ອ້າວ 3 ເດືອນແລ້ວ. ໄປໆ ທຸກຄົນ ນີ້ເພິ່ນໄປກັບຄຸຍຊົນເຜົ່າກະດໍ. ຕອນເຊົ້າຄືຕອນແລງກໍໝົດເນາະ. ເຈຍໄມ້ໄລ່ ເຈຍໄມ້ບືກນີ້ແຍະເລິງໂລດເລີຍແຫຼະ. ກຳລັງປະສົມບໍ່ນີ້? ກຳລັງປະສົມນີ້. ເອົານ້ຳຕານປະສົມ. ເອົານ້ຳຕານປະສົມ. ແມ່ນ. ເອົາ ເພິ່ນກໍຊິຟັກໆ ຫยวກກ້ວຍເນາະ ຫຼືວ່າກ້ານກ້ວຍ ເພິ່ນກໍຊິຟັກໃນນີ້ ແລ້ວກໍໃສ່ນ້ຳຕານ ໃສ່ເກືອແດ່ຈັກໜ່ອຍ ແລ້ວກໍໃສ່ຮຳແດ່ຈັກໜ່ອຍ ແລ້ວກໍໄປຫວ່ານໃຫ້ໄກ່ກິນ ໃຫ້ເປັດກິນ. ເອົາ ຄືລະ ເອົາອືບໍ່ ເງິນຢວນບໍ່ມາ. ກອດຈະມາມີບົນ ເນາະ. ເອົາ ໄປກ່ອນ ໄປກ່ອນ. ຊາວຫວຽດນາມນີ້ນະ ເບິ່ງຊິຫາຈີບຜູ້ສາວຫວຽດນີ້ຕິດບໍ່? ຈີບຕິດບໍ່? ເຈາະໃນປະເລີແມ່ງ່າຍໆ ກູມໍງແຕ່ຢວນຕິດອ່ານນີ້. ເອົາ ເອີຍ ຊັດ ມາໜ້ອຍຊັດ. ນີ້ ຜູ້ສາວຫວຽດນາມ ເຈັດ ກິນເລືອດກັນຢວນເລີຍ ຕັນແລງ. ໄປແລ້ວ. ເອົາ ຂຶ້ນເດີ ອີຫຼ້າເອີຍ. ນີ້ ງາມປານນີ້ຍັງອາຍເນາະ. ເອົາ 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 ຂຶ້ນແລ້ວ. ເອີຍ ຜູ້ສາວຂີ້ອາຍ ລັອກປະຕູແລ້ວ ບໍ່ມີໃຜຂຶ້ນເຈົ້າດອກເນາະ. ຜູ້ສາວຫວຽດນາມຄືເວົ້າແຫຼະເນາະ ມັນບໍ່ຄືລາວເຮົາເນາະ ຊົນນະບົດຫວຽດນາມ. ແຕ່ມາຫຍັງເຈົ້າ ແຕ່ມາຫຍັງເຈົ້າ. ນີ້ ເອົາ ແຕ່ມາຫຍັງເຈົ້າ ມາແຕ່ໃສ? ໂອເຄ ໂອເຄ ດຸງ ເປັນເອົາຫຼາຍເອີຍ. ສະບາຍດີເອີຍ. ສະບາຍດີ. ອ້າວ ເພິ່ນບອກວ່າຂຶ້ນກິນເຂົ້າ. ອັນນີ້ກໍເຮືອນພີ່ນ້ອງຄົມເຈີຢູ່ນະ ເຮືອນພີ່ນ້ອງຄົມເອງ ເອື້ອຍຄົມເອງນະ ຢູ່ນີ້ນະ. ນີ້ເປັນພີ່ເປັນນ້ອງ ອັນນີ້ເປັນເອື້ອຍ. ບາງ ຕ້ອງຂໍໂທດຂໍອະໄພເດີທຸກຄົນເດີ ຖ້າພີ່ນ້ອງຂອງຄົມເບິ່ງໃນຄລິບນີ້ ຖ້າຄົມບໍ່ໄດ້ຂຶ້ນເຮືອນຂຶ້ນຊານຂອງພີ່ນ້ອງ ກໍຕ້ອງຂໍໂທດໄປ ຄົມບໍ່ຈື່ນະ. ດົນຫຼາຍປີຫຼາຍເດືອນ ປີລະເທື່ອເມື່ອລະຍາມໄປ. ແລ້ວບໍ່ນຳມາຫ້ອຍນະ ເພິ່ນບອກວ່າໃຫ້ກິນເຂົ້າກ່ອນຂຶ້ນເຮືອນນີ້. ຢ່າ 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 ຂອບໃຈ ຂອບໃຈ ຂອບອົກຂອບໃຈ. ເພິ່ນວ່າລາວຕົ້ມເຂົ້າປຽກໃຫ້ກິນແດ່ ເຮົາວ່າ ອ້າວ ຂອບອົກຂອບໃຈ. ມາເບິ່ງ ຊະນະບິດເນາະ ມານະໄໝ. ເອື້ອຍເພິ່ນຢູ່ຜູ້ດຽວ ນອນຜູ້ດຽວ ໃຊ້ຊີວິດຜູ້ດຽວຢູ່ນີ້. ເຈົ້າ ເຈົ້າ ກິນມົວໄກ່ເລະບິດເນາະ ໄຕ ເນາະ ໄກ່ ເອົາ ເອົາໄກ່ ເນາະ ໝໍ ລືມໄປເລີຍ ລືມ ໄປເລີຍ. ເຮົາຖາມວ່າເພິ່ນວ່າ ລູກເຈົ້າໄດ້ຢູ່ໃສ ເພິ່ນວ່າລາວມີ ລືມ ທຸກຄົນເອີຍ. ເພິ່ນ ເອື້ອຍເພິ່ນມີລູກໜຶ່ງຄົນ ແລ້ວກໍໄປຢູ່ນຳພໍ່ ເພາະວ່າເອື້ອຍເພິ່ນກັບອ້າຍເຂີຍເຂົາຢ່າຮ້າງແລ້ວ. ໂອ້ຍ ຫຼາຍກວ່າ 10 ປີ 20 ປີພຸ້ນແລ້ວ ເຂົາຢ່າຮ້າງນະ. ບັດນີ້ລູກຊາຍມີແຕ່ຜູ້ດຽວໄປຢູ່ນຳພໍ່ແລ້ວ ແຕ່ບັດນີ້ເອື້ອຍເພິ່ນກໍໃຊ້ຊີວິດຢູ່ໂດດດ່ຽວ ເຮັດກິນຢູ່ຜູ້ດຽວຢູ່ນີ້ແຫຼະ ບໍ່ຕິດອກນະ. ເອົາໆ ເອື້ອຍເອີຍ ສູ້ໆ ຮູ້ວ່າເມື່ອຍແຕ່ວ່າສູ້. ຢ່າ ຢ່າ ຂອບໃຈ. ເພິ່ນວ່າຂຶ້ນເຮືອນຄືບໍ່ກິນເຂົ້າ ເພາະວ່າເປັນພີ່ນ້ອງກັນເດ້. ເອົາ ບໍ່ເປັນຫຍັງ ບໍ່ເປັນຫຍັງ ເທື່ອໜ້າກ່ອນ. ອັນນີ້ພີ່ນ້ອງຄົມເອງເດີທຸກຄົນເດີ. ເພິ່ນເປັນ ຊິເວົ້າລວມແລ້ວເປັນແມ່ໝ້າຍ ທີ່ອາໄສຊີວິດຢ່າງໂດດດ່ຽວ ຫາຢູ່ຄົວກິນຜູ້ດຽວ. ແຕ່ວ່າເບິ່ງ ເພິ່ນຢູ່ຜູ້ດຽວ ໃຊ້ຊີວິດຜູ້ດຽວ ແຕ່ເບິ່ງຟືນເພິ່ນນີ້ ອັນນີ້ກໍບໍ່ໄດ້ຍ້ອງເອື້ອຍເຮົາເອງ ລາວເປັນຄົນດຸໃດ ຄົນຂະຫຍັນໃດ. ເພິ່ນມີຟືນບັກຫຼາຍໆ ນີ້ເດ້ ມີຄອກເປັດຄອກໄກ່ ມີສວນ ຮົ້ວສວນຂອງຕົວເອງ. ເບິ່ງຢູ່ລຸ່ມນີ້ ມີແຕ່ສວນເພິ່ນເບິດນີ້ ຮົ້ວສວນເພິ່ນ. ໂອ້ໂຫ ຜູ້ດຽວກໍສູ້ ຫຼາຍຄົນກໍສູ້ຜູ້ດຽວບໍ່ໄດ້ ມັນຂຶ້ນກັບຄົນຂະຫຍັນ. ອັນນີ້ບໍ່ໄດ້ຍ້ອງເອື້ອຍເພິ່ນເດ້ເນາະ. ນີ້ ເອົາ ພໍດີເຮືອນບ້ານຊ່ອງເຂົາເຈົ້າກໍສຸດຮອດນີ້ ນີ້. ອັນນີ້ກໍເຮືອນແມ່ໝ້າຍ ເຮືອນແມ່ໝ້າຍເນາະ. ແມ່ນໆ ພໍໄດ້ທີ່ຢ່າຮ້າງແລ້ວ ແມ່ນບໍ່? ພໍໄດ້ຢ່າຮ້າງແລ້ວລະ ເຮັດເຮືອນຕ່າງຫາກ ຢູ່ຕ່າງຫາກ ຢູ່ຜູ້ດຽວ ຢູ່ຜູ້ດຽວ. ເພື່ອວ່າມີຜູ້ບອກຜູ້ບ່າວຜູ້ສາວ ນີ້ໆ ກະແຈມຢູ່ຫັ້ນແລ້ວເອີຍ. ເພາະວ່າມັນບໍ່ໄດ້ມີພີ່ບັນພະບຸລຸດຢູ່ໃນເຮືອນເພິ່ນລ້ຽງອີ່ຫຍັງນະ. ຖ້າອັນນີ້ຂໍໂທດຂໍອະໄພທຸກຄົນເອີຍ ເວົ້າບໍ່ສຸພາບໜ້ອຍໜຶ່ງ. ຖ້າມີຜູ້ບ່າວມາລົມ ຫຼືວ່າພວກທີ່ເປັນພໍ່ຮ້າງອີ່ຫຍັງ ຖ້າຮັກມັກກັນກະ ນີ້ ຕູບນີ້ ເຮືອນນີ້ ເຮືອນເຂົາເຈົ້າ ນີ້ ນີ້ເຮືອນ. ເອົ້າ ທຸກຄົນ ຂໍຂອບອົກຂອບໃຈທຸກຄົນຫຼາຍໆ ທີ່ມາເປັນກຳລັງໃຈໃຫ້ຄົມຊົນເຜົ່າກະໂດໂດຍມາຕະຫຼອດ. ໃນຄລິບນີ້ກະໄດ້ຮັບຊົມວິຖີຊີວິດໝູ່ບ້ານຕະລຸງກາງ ນີ້ຄືປ້າຍບ້ານເພິ່ນເນາະ. ໝູ່ບ້ານທີ່ນີ້ເຂົາເຈົ້າບໍ່ໄດ້ມີສັນຍານອິນເຕີເນັດໃນການໃຊ້ ໃນການເບິ່ງໂຊຊຽວ ໂຊຊຽວມີເດຍອີ່ຫຍັງຄືເພິ່ນເອີ້ນ, ແຕ່ວ່າບ້ານເພິ່ນກໍຍັງຢູ່ຢ່າງມີຄວາມສຸກ ຢ່າງລຽບງ່າຍນະ, ຢູ່ສະບາຍ ບໍ່ວົນກັບໃຜ ແລະກະມີໄຟຟອກໄຟຟ້າໃຊ້ ເພິ່ນກໍຊິມີຄວາມສຸກແລ້ວ. ໝູ່ບ້ານເພິ່ນນີ້ບໍ່ໄດ້ມີວັດວາອາຮາມ ບໍ່ໄດ້ມີວັດໃຫຍ່ໆ ແຕ່ທັງໝົດໃນໝູ່ບ້ານຂອງເພິ່ນຄືນັບຖືຜີບັນພະບຸລຸດ ແຕ່ຍະຍໍພໍ່ແມ່ຂອງເພິ່ນ ທັງໝົດໃນໝູ່ບ້ານແຫ່ງນີ້ ແລະກະເຮົາກໍໄດ້ເຫັນເຮືອນຊາວ ບໍ່ແມ່ນຊາວໂສດ ກໍຊິວ່າຊາວໂສດກໍວ່າໄດ້ທຸກຄົນ ໄດ້ເຫັນອັນນີ້ກໍເຮືອນຍິງໝ້າຍເນາະ ອັນນີ້ກໍແມ່ນຍິງໝ້າຍ ແລະກະເຮືອນເອື້ອຍຂອງຄົມເຜົ່າກະໂດກໍແມ່ນຍິງໝ້າຍ. ຜູ້ໃດທີ່ເປັນແມ່ໝ້າຍ ເຂົາກໍຊິຢູ່ຕ່າງຫາກກັບຍາດຕິພີ່ນ້ອງ ເຂົາບໍ່ສາມາດຈະຢູ່ນຳກັນໄດ້ກັບຍາດຕິພີ່ນ້ອງ ເພາະເຂົາເປັນແມ່ໝ້າຍເດ້. ບາງທີກໍມີຜູ້ທີ່ມັກຮັກ ຢາກມາສ້າງຄອບສ້າງຄົວນຳເຂົາ ຫຼືຢາກມາແກ້ເຫງົາອີ່ຫຍັງປະມານນີ້. ຂໍອະໄພທຸກຄົນ ເວົ້າບໍ່ສຸພາບ ກໍສາມາດມາຢູ່ນຳກັນໄດ້ເຮືອນນີ້. ນີ້ ອັນນີ້ເປັນເຮືອນໂສດເນາະ ຍິງໝ້າຍໂສດແດ່ ອັນນີ້ກໍຍິງໝ້າຍເນາະ. ເອົາ ແລ້ວກໍເຮົາກໍຈະໄດ້ຮັບຊົມ ໄດ້ເຫັນພໍ່ເຖົ້າຜູ້ໜຶ່ງທີ່ລູກໃພ້ເພິ່ນເກີດລູກເນາະ ເກີດລູກ ບັດນີ້ເມຍເພິ່ນກໍໄປເອົາຊ່ອຍລູກໃພ້ເນາະ ເບິ່ງແຍງ ແລ້ວກໍສະເພາະຄອບຄົວເພິ່ນ ກະສະເພາະຄອບຄົວເພິ່ນເດ້. ແລ້ວບາດນີ້ລາວບໍ່ສາມາດຈະຢູ່ນຳກັນກັບເມຍໃນຊ່ວງໄລຍະ 4-5 ເດືອນເນາະ. ອັນນີ້ຄືເຮົາເຫັນ ໄດ້ພົບເຫັນໃນໝູ່ບ້ານແຫ່ງນີ້. ເອົາ ຂໍຂອບອົກຂອບໃຈທຸກຄົນ ຂໍໃຫ້ທຸກຄົນຢູ່ດີມີແຮງ ສຸຂະພາບເຂັ້ມແຂງ ໃຫ້ທຸກຄົນລ່ຳລວຍນະ ເງິນທອງໄຫຼລົງມາໃຫ້ສູ່ທຸກຄົນເດີທຸກຄົນ. ຢ່າລືມກົດໄລກົດແຊ ຝາກຕິດຕາມຊ່ອງຄົມຊົນເຜົ່າກະໂດເນາະ ທີ່ຈະອັບເດດວິຖີຊີວິດຊົນເຜົ່າກະໂດໃນເມືອງສະໝວຍ ແຂວງສາລະວັນເນາະ. ມາອັບເດດໃຫ້ທຸກຄົນ ໄປແຕ່ລະໝູ່ບ້ານ ແຕ່ລະໝູ່ບ້ານ ຄ່ອຍໆໄປທຸກຄົນເອີຍເນາະ. ຄົມຊິອັບເດດໃຫ້ທຸກຄົນໄດ້ຮັບຊົມເດີ. ໃຫ້ທຸກຄົນຢູ່ດີມີແຮງ ຂໍພົບ EP ຕໍ່ໄປທຸກຄົນ.